ຮືອນຈະທາງໃດພໍດີ? ໃກ້ໆກັບເຮືອນສາວເມິກບໍ່? ແມ່ນ. ໃກ້ກັບເຮືອນສາວເມິກ. ຊັ້ນຕິພີ່ນ້ອງເອີຍ ຫາກະເຫັນເພິ່ນເທື່ອທຳອິດ ມື້ໃດຈັ່ງຊິໄປຫາເລາະຖ່າຍຄລິບ ແລ້ວກະໃຫ້ພີ່ນ້ອງແນະນຳ ອັນນີ້ແນະນຳໃຫ້ພີ່ນ້ອງຮູ້ຈັກເພິ່ນ. ອ້າຍເອີຍ ມາຊ່ອຍນ້ອງແດ່ ມາຊ່ອຍນ້ອງແດ່ ເອົານ້ຳໃສ່ນ້ອງໃຫ້ແດ່. ໄດ້ບໍ່? ເອົາ ໜັກແຮງຢູ່ພີ່ນ້ອງເອີຍ. ດຽວຈັກໜ້ອຍຊິປ່ຽນກັນຫາບເນາະພີ່ນ້ອງເນາະ ປ່ຽນໃຫ້ນ້ອງຫາບກ່ອນ ແລ້ວກະຈັກໜ້ອຍຈັ່ງທີມງານຊິຫາບເນາະ. ທຳໄມເຖິງເປັນແບບນີ້? ເປັນແບບໃດນ້ອງ? ທຳໄມຕ້ອງແບກກະຕຸກ? ຕ້ອງແບກຢ່າງນີ້ບໍ່? ໄປໃສ? ທາງໄກເດ້ພີ່ນ້ອງ. ໂອ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງຄືເກົ່າເນາະພີ່ນ້ອງເນາະ. ຄລິບນີ້ບ່າວຜູ້ໄທຊິພາ FC ມາເບິ່ງສາວໆເພິ່ນໄປຕັກນ້ຳເນາະພີ່ນ້ອງເນາະ. ນ້ອງສາວເມິກ ແລ້ວກະນ້ອງສາວດີ ເພິ່ນຊິພາໄປຕັກນ້ຳ ນ້ຳດື່ມພີ່ນ້ອງເອີຍເນາະ. ກະຄືເກົ່າແຫຼະ ໄປກັບທີມງານທາງຈັດໄກ່ເຮົາເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງ. ນີ້ພີ່ນ້ອງ ພົບພໍ້ກັນຄືເກົ່າ ໄປຫາຕັກນ້ຳເນາະ. ພາສາວໆ ເບິດມື້ເນາະມື້ນີ້ເນາະ ເບິດມື້ເລີຍ. ນ້ອງເພິ່ນວ່າຊິພາໄປຕັກນ້ຳເນາະພີ່ນ້ອງເນາະ. ກະຊິໄດ້ເດີນທາງໄປກັບນ້ອງໆເພິ່ນນັ້ນລະພີ່ນ້ອງ. ນ້ອງເພິ່ນກຳລັງຊິຍ່າງໄປເນາະ. ນີ້ພີ່ນ້ອງເອີຍ ນ້ອງເພິ່ນຊິຍ່າງໄປຕັກນ້ຳພີ່ນ້ອງເອີຍ. ສະບາຍດີອີກເທື່ອໜຶ່ງເດີພີ່ນ້ອງເອີຍ. ຕອນນີ້ອອກມາປ່າ ນີ້ພີ່ນ້ອງ ຊິພາໄປໃສນ້ອງ? ພາໄປຕັກນ້ຳ. ຕັກນ້ຳ. ໂດຍ. ຕັກນ້ຳ ນ້ຳສ້າງບໍ່ນ້ອງ? ແມ່ນ. ນ້ຳກິນບໍ່ນ້ອງ? ໂດຍ. ໂອ້ ພີ່ນ້ອງເອີຍ ນ້ອງສອງສາວເພິ່ນຊິພາໄປຕັກນ້ຳເນາະ. ໄກບໍ່ນ້ອງ? ບໍ່ ໄກບໍ່? ບໍ່ໄກປານໃດ. ໂອ້ ບໍ່ໄກປານໃດເນາະ ປະມານ 3 ຫຼັກພຸ້ນນະ. ໂອ້ ໄກເລີຍພີ່ນ້ອງເນາະ ໄກເນາະ ປະມານ 3 ຫຼັກພີ່ນ້ອງເອີຍ. ສອງສາວເພິ່ນຊິພາໄປຕັກນ້ຳເນາະ. ຖືວ່າສົມຄວນເດີພີ່ນ້ອງ ເພື່ອຊິໄດ້ນ້ຳກິນ ເພື່ອຊິໄດ້ພໍແຮງເນາະ. ແຕ່ຫົວຕະຫຼອດ ອາລົມດີ ອາລົມດີເນາະ. ບໍ່ຄືນ້ອງສາວເມິກນີ້ເພິ່ນອາລົມດີເນາະພີ່ນ້ອງ. ພີ່ນ້ອງ ກໍໄປເບິ່ງນຳກັນວ່າບ່ອນໃດເພິ່ນໄປຕັກນ້ຳ ພີ່ນ້ອງເອີຍ. ໄປຜິດບ່ອນພີ່ນ້ອງເອີຍ ເພິ່ນວ່າໄປຕັກບ່ອນນີ້ວ່າ ເພາະວ່າບ່ອນນັ້ນຢ້ານວ່າມັນຂຸ່ນແບບມາທາງນີ້. ນີ້ເພິ່ນກໍມາແຕ່ຕັກນ້ຳ. ໂອ້ ສາວຕັກນ້ຳເນາະພີ່ນ້ອງ. ໂອ້ ສາວເພິ່ນມາຕັກນ້ຳ ຕັກນ້ຳກິນເນາະພີ່ນ້ອງ. ມາເບິ່ງສາວເມິກກັບສາວດີເພິ່ນມາພາມາເບິ່ງວິຖີຊີວິດຂອງນ້ອງເນາະ ຕັກນ້ຳພີ່ນ້ອງ. ເພາະວ່າແຕ່ລະມື້ເຂົາເຈົ້າຊິມາຕັກຢູ່ນີ້ເນາະພີ່ນ້ອງ. ອັນນີ້ກໍເປັນບໍ່ນ້ຳເພິ່ນນີ້ ຄືບໍ່ນ້ອຍແທ້ວະ. ນີ້ພີ່ນ້ອງ ນ້ອຍໜຶ່ງພີ່ນ້ອງເອີຍ. ພີ່ນ້ອງມາຕັກຢູ່ນີ້ຕະຫຼອດບໍ່ນ້ອງ? ແມ່ນ. ຕະຫຼອດເລີຍ. ໂອ້ ພີ່ນ້ອງຍ່າງມາບໍ່ນ້ອງ? ໂດຍ ຍ່າງມາ. ໂອ້ ເຂົາອາບນ້ຳ ເຂົາອາບຢູ່ໃສຊະ? ອາບຢູ່ບ້ານ. ອາບຢູ່ບ້ານພຸ້ນ. ແມ່ນ. ຄິດວ່າ ນ້ອງສາວດີ ສະເພາະບ່ອນກິນອັນນີ້ເນາະ. ແມ່ນ. ນ້ຳອອກບໍ່ເນາະ. ນ້ຳອອກບໍ່ ໄປຫີນ ບໍ່ໄດ້ມີນ້ຳທາງເທິງເນາະ ອອກໄປຫີນ. ນ້ອງສາວເມິກເພິ່ນ ນີ້ສາວເມິກ ຫຼາຍຄົນກໍຊິເປັນຕາ. ນີ້ແມ່ນ ຈັກຊື່ແນວໃດນີ້? ສາວຫຍັງອັນນີ້ນະ? ສາວດີ. ສາວດີເນາະ ນຶກວ່າ ສາວດີ ບໍ່ແມ່ນສາວຮ້າຍ. ໃຈດີຂະໜາດໃດນີ້ແຫຼະ ຄັນຊື່ດີເດ້. ສາວດີກັບສາວເມິກເນາະພີ່ນ້ອງເນາະ ເພິ່ນພາທີມງານມາຕັກນ້ຳພີ່ນ້ອງ. ພີ່ນ້ອງກິນແບບບໍ່ໄດ້ຕົ້ມເລີຍບໍ່ນ້ຳນີ້? ບໍ່ ກິນແບບທຳມະຊາດ. ກິນທຳມະຊາດເລີຍ. ວ່າມັນບໍ່ໄດ້ມີອີ່ຫຍັງເລີຍ. ລົດຊາດເຢັນໆໜ້ອຍໜຶ່ງເດ້ເນາະ ບໍ່ຕ້ອງໃສ່ນ້ຳກ້ອນ. ແຕ່ເພິ່ນອາດຊິມີເຮັດບ່ອນອ້ອມໄວ້ເນາະ ບ່າວຜູ້ໄທເນາະ. ແມ່ນໆ ເພິ່ນບໍ່ໄດ້ເຮັດແບບເຮັດຄອກເຮັດຫຍັງເລີຍ. ເຮັດບ່ອນຄອກ ແລ້ວກໍບາງເທື່ອກໍວ່າໜໍ່ໄມ້ມັນຫັ້ນນະ. ນັ້ນແຫຼະເພິ່ນລຶ້ງກິນເລີຍເດ້. ກິນແຕ່ນ້ອຍຮອດໃຫຍ່ກໍກິນຢູ່ນີ້ເດ້ນີ້ເນາະ. ກິນແຕ່ເກີດ. ກິນແຕ່ເກີດຢູ່ນີ້ເລີຍ. ຈັກຄວາມພຸ້ນ. ມັນບໍ່ໄດ້ແຫ້ງຕິນ້ຳນີ້? ບໍ່ ມັນບໍ່ແຫ້ງ. ໂອ້ ເປັນນ້ຳອອກບໍ່ ອອກມາແຕ່ດິນ. ຍາມແລ້ງຍາມຝົນກະເຕັມຢູ່ນີ້ເດ້ເນາະ ນ້ຳນີ້ຕະຫຼອດ ໄຫຼຕະຫຼອດ. ເຈົ້ານ້ອງ ບ້ານນີ້ບໍ່ຂາດນ້ຳເດ້ບ້ານນີ້. ນ້ອງເຮັດແບບນີ້ມັນກໍຂຸ່ນ ດຽວນີ້ມັນກໍອອກໄປພຸ້ນແລ້ວນີ້ ນ້ຳຕົວນີ້ຂຸ່ນນີ້ອອກຢູ່ຫັ້ນ ກໍຕັກກິນຢູ່ຫັ້ນ. ຢູ່ໃສສີມັນຖືກໄດ້ບໍ່ໄທເອີຍ? ຮະ ມັນອອກບໍ່ນ້ອຍຫຼືບໍ່ໃຫຍ່? ອອກແຕ່ບໍ່ນ້ອຍ. ຢ່າແຕ່ມັນອອກບໍ່ນ້ອຍເນາະ. ເອີ ໃຊ່ນີ້ກໍຫຍອກແລ້ວບໍ່ຫຍອກແລ້ວນີ້ ແຕ່ມັນວ່າຢູ່ຫັ້ນບໍ່ໃຫຍ່ ອັນນີ້ບໍ່ນ້ອຍວ່າເນາະ. ປະມານຈັກຕຸກ ຊຸມນ້ອງເອົາມານະ ແຕ່ລະມື້ໄປຕັກມາ? ຫຼາຍ. ມີເທົ່າໃດເອົາມາເບິດໄດ້ເນາະ ຈົນເຕັມໄປໄດ້ພີ່ນ້ອງເອີຍ. ອໍ ຕຸກ ປະມານ 14 15 ຕຸກ ປາໝຶກກໍສ່ຳກັນ ພໍ. ເອີ ທາງນີ້ມີແຈ້ງ. ຈັກຕຸກນ້ອງດີ ນ້ອງສາລີ ຈັກຕຸກນ້ອງ ນ້ອງຕັກນ້ຳ? ຫຼາຍຕຸກເນາະ ເພື່ອຊິແລ້ວເນາະ. ໂອ້ ພໍແຮງແດ່ເນາະ. ແມ່ນ ຍຸງກັດ. ບໍ່ແມ່ນ ເພື່ອ ຍຸງກັດ ເພື່ອຊິເຕັມຕຸກນີ້ແມ່ນນ້ຳນີ້ເບິດແລ້ວກ່ອນບໍ່ຈັກ? ບໍ່ເບິດ. ບໍ່ເບິດເນາະ. ມັນອອກອີກ. ມັນອອກຕະຫຼອດ. ແມ່ນ ອອກ ຕະຫຼອດຄືນັ້ນເລີຍເນາະ ອອກຕະຫຼອດເນາະ ບໍ່ມີຢຸດເນາະນ້ອງເນາະ. ເບິດແລ້ວມັນກໍສ້າງໃໝ່ອີກວ່າ ມັນກໍອອກມາໃໝ່ນີ້ ມັນອອກບໍ່ວ່າບໍ່ໄທເອີຍ. ນ້ຳອອກບໍ່ເນາະ ບໍ່ເບິດຈັກເທື່ອນ້ອງ. ເບິດປີເບິດຊາດ. ຖ້າເຮັດບ່ອນອ້ອມເນາະ ຮັກສານີ້ແບບ ຄືຊິອັນນັ້ນ ຕັກກໍຕັກຢູ່ນອກຫັ້ນນະ. ຕົວນີ້ກໍບໍ່ເປັນຫຍັງດອກ ມັນບໍ່ໄດ້ມີສານເຄມີເດ້ ນ້ຳທຳມະຊາດ ບໍ່ຄືຢູ່ໃນເມືອງໃນນາ. ຍຸງກັດ. ປະມານ 10 ປາຍຕຸກຢູ່ໄດ້ນະ. ຈັກມື້ມາຕັກເທື່ອໜຶ່ງ? ຕັກຕະຫຼອດ. ທຸກມື້ ທຸກມື້. ມັນຄືກິນນ້ຳຫຼາຍແທ້? ບໍ່ຮູ້ຄືກັນ. ໃຊ້ກໍຢູ່ນີ້ ຕັກກໍຢູ່ນີ້ບໍ່? ເອີ ໃຊ້ກໍຢູ່ນີ້ ກິນກໍຢູ່ນີ້ເນາະ ຫຼືວ່າຈັ່ງໃດ? ມີແຕ່ສະເພາະກິນ. ຊຸມນ້ອງມາຍ່າງມາຕະຫຼອດບໍ່ຊຸມນ້ອງ? ແມ່ນ. ອໍ ຍ່າງມາຕະຫຼອດເນາະ. ເປັນກະອຶ້ງແບບມືລືມ. ຍ່າງນີ້ກໍໄກເຕີບເດ້ບໍ່ໄທເນາະ. ຍ່າງເພື່ອຊິຮອດ ໂອ້ ພໍແຮງເລີຍ 2-3 ຫຼັກພີ່ນ້ອງ. ໂອ້ ມາແຕ່ທຸກບ້ານທາງໃນ. ເຈົ້າ ກະກິນຢູ່ບໍ່ FC ນ້ຳອັນນີ້ນະ? ກະກິນຢູ່ບໍ່ເນາະ? ເພິ່ນກະຢູ່ ເພາະວ່າຫຼາຍໆຄົນກະ ຄືທາງພາກອີສານແຕ່ກີ້ເນາະ ບ່າວໄທເພິ່ນກໍໃຊ້ຊີວິດແບບນີ້ແຫຼະສ່ວນຫຼາຍ. ແມ່ນໆ. ກ່ອນຊິພັດທະນາກະ ນ້ອງໝຶກ ໃຊ້ຊີວິດແບບນີ້ກ່ອນ. ນ້ອງໝຶກກັບສາວດີວ່າ ຖ້າ FC ທ່ານໃດມັກຫຼືຮັກກໍຕ້ອງຮັບໄດ້ວ່າການກິນດື່ມນ້ຳແບບນີ້ກ່ອນເນາະ. ຖ້າຮັບບໍ່ໄດ້ແບບນີ້ກໍຄືຊິເອົາບໍ່ໄດ້ເພິ່ນວ່າ. ເພາະວ່າວິຖີດັ້ງເດີມຂອງເພິ່ນ ແມ່ນ ຢູ່ເຄີຍກິນແບບນີ້. ຫາກສ່ວນຫຼາຍໆຄົນກໍຊິເຄີຍຜ່ານມາຢູ່ດອກ ເພາະວ່າຊຸມເຮົາກໍຍັງເຄີຍຜ່ານມາກິນແບບນີ້. ໄປປ່າໄປດົງກໍບໍ່ເຫັນຊິວ່າອັນນີ້ ວ່າແຕ່ເປັນນ້ຳໄດ້ຕັກກິນໝົດ. ຄືເຮືອນຈະທາງໃດ? ພໍດີ ໃກ້ໆກັບເຮືອນສາວໝຶກບໍ່? ແມ່ນ. ເອີ ເຮືອນສາວໝຶກ. ຊັ້ນຕິພີ່ນ້ອງເອີຍ ຫາກໍເຫັນເພິ່ນເທື່ອທຳອິດ ບັດໃດຈັ່ງຊິໄປຫາເລາະຖ່າຍຄລິບ ແລ້ວກໍໃຫ້ພີ່ນ້ອງແນະນຳ ອັນນີ້ແນະນຳໃຫ້ພີ່ນ້ອງຮູ້ຈັກເພິ່ນ. ບ່າວໄທເພິ່ນຄືຊິລຶ້ງແລ້ວ ເພິ່ນມາຕະຫຼອດຢູ່ ກໍຄືວ່າເຫັນເພິ່ນຕະຫຼອດໆຢູ່. ນ້ຳອອກແຕ່ຫີນມັນຊິເຢັນໆເນາະ ແມ່ນບໍ່? ຍັງເນາະ ຄືໃຫ້ນ້ຳບໍ່ຖືກ. ມັນແຊບເນາະ ມັນເຢັນໆເດ້. ມັນມີເບຣ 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 ມັນມີຂີ້ເຫຍື້ອບໍ່? ແມ່ນ. ຂີ້ເຫຍື້ອແປພາສາບ້ານເຮົາວ່າເບຣ ເບຣ ເບຣ ບ້ານເຮົາ ເບຣ ເບຣ ຂີ້ເຫຍື້ອ ມັນວ່າມີຂີ້ເຫຍື້ອເບຣ ມັນວ່າພີ່ນ້ອງ ຂີ້ເຫຍື້ອ ມັນມີເບຣ ຢ້ານອ້າຍຮອກ ນັ້ນນະ. ເອີ ບັນຊວນ ຕະແລະເຕີ ເຕີອີດາບໍ່? ເພິ່ນບໍ່ໄດ້ຍິນ ມາແຕ່ໄຮ່ ບໍ່ໄດ້ຍິນບໍ່? ບໍ່ ບໍ່ໄດ້ຍິນເດ້. ລະບົບຮັບຟັງມັນບໍ່ປານໃດເນາະ. ເອີ ເຄື່ອງສຽງຄື້ນມັນບໍ່ດີປານໃດ ສັນຍານບໍ່ດີ. ສັນຍານບໍ່ດີ ບໍ່ດີແລ້ວ. ເອີ ລຳໂພງເພິ່ນບໍ່ດີບໍ່? ສັນຍານ. ສອງສາວເພິ່ນມາຕັກນ້ຳພີ່ນ້ອງ. ໂອ້ຍ ງາມຫຼາຍ ງາມສອງຄົນ ງາມເບິດສອງພີ່ນ້ອງ. ມື້ໜ້າຊິໃຫ້ FC ເບິ່ງຊ້າງເຜືອກອີກນີ້ ຊ້າງສອງນາງນີ້ ສອງນາງສາວອາບນ້ຳເນາະ. ໂດຍ. FC ວ່າຢາກເຫັນນ້ອງສາວໝຶກກັບນ້ອງສາວດີເພິ່ນອາບນ້ຳເບິ່ງເດ້ ເພິ່ນວ່າຢາກເຫັນ. ມື້ໜ້າຈັ່ງຊິພາໄປນະ. ບໍ່ກ້າແກະເສື້ອ ຢ້ານອ້າຍສະຫຼົບ ເພາະວ່າມັນຂາວແຮງ. ຢ້ານແສບຕາ ວ່າຄວາມຂາວ ແສບຕານຳຄວາມຂາວ. ຢ້ານອ້າຍເຫັນແລ້ວນ້ຳລາຍແຕກ. ຢ້ານ FC ເຫັນແລ້ວນ້ຳລາຍແຕກບໍ່? ແມ່ນ ຢ້ານ FC ເຫັນແລ້ວນ້ຳລາຍແຕກ. ແນວອື່ນເພິ່ນຕິແຕກ. ເພື່ອ FC ຊິນ້ຳລາຍແຕກ ເຮົາແລ້ວຊິຊັອກກ່ອນ. ເຮົາຜູ້ຖ່າຍກໍບໍ່ແຮງແລ້ວ ຜູ້ຖ່າຍທຳນີ້ນະ. ຍາມຝົນນີ້ນ້ຳເຕັມໄດ້ຢູ່ນີ້ເນາະ. ເຕັມບໍ່ເຫຼືອ ຍາມຝົນກິນນ້ຳຝົນອີກ. ຍາມຝົນກິນນ້ຳຝົນ. ນ້ຳຝົນ. ແມ່ນ. ສະແດງວ່າມື້ໃດຝົນຕົກແລ້ວບໍ່ໄດ້ມາຕັກເນາະ. ແມ່ນ ນ້ຳຖ້ວມເບິດຢູ່ນີ້. ມັນກໍຂຸ່ນ ແມ່ນແຫຼະ ມັນກໍຂຸ່ນແດ່ ແລ້ວຕົກນ້ຳຝົນກິນເອົາ ກະແຊບຄືກັນແຫຼະ ນ້ຳຝົນມັນຈັ່ງເຢັນເດ້. ນ້ຳເພິ່ນນີ້ນ້ອຍໆໜຶ່ງເນາະ ຕາໄກເນາະ. ບໍ່ນ້ອຍ ນ້ຳສ້າງ ບໍ່ນ້ອຍ. ຢູ່ໃສລະບໍ່ໃຫຍ່ນະ? ບໍ່ໃຫຍ່ໃສເນາະ? ຢູ່ນຳນ້ອງຫັ້ນແຫຼະບໍ່ໃຫຍ່. ບໍ່ໃຫຍ່ຍັງບໍ່ມີກະແຈ. ຍັງບໍ່ມີກະແຈ. ເຂົາໃສ່ລັອກແລ້ວ. ນ້ອງໃສ່ລັອກແລ້ວ. ເຂົາເຮັດຮົ້ວ. ເພິ່ນວ່າອັນນີ້ບໍ່ນ້ອຍເນາະ ບໍ່ໃຫຍ່ແມ່ນເພິ່ນໃສ່ກະແຈໄວ້ແລ້ວເພິ່ນວ່າ. ຢ້ານວ່າຫາຄົນໄປຕັດຫຍ້າຊ່ອຍເດ້. ມັນຫົກຢູ່ບໍ່ນ້ອງ? ບໍ່ໄດ້ຫົກບໍ່ເທີ? ບໍ່ໄດ້ຫົກ. ບໍ່ໄດ້ຫົກບໍ່? ແປນຢູ່ບໍ່? ແມ່ນ ແປນ. ໂອ້ ສະແດງວ່າງົວຄວາຍເຂົ້າຕະຫຼອດຢູ່. ມັນບໍ່ເຂົ້າ ແຕ່ເຮົາເສຍຫຍ້າ. ເສຍຫຍ້າຕະຫຼອດບໍ່? ເປັນຄົນດຸຄົນໝັ່ນເດ້ຊະ. ສະແດງວ່າຄົນ ຢ່າຄິດໄປໄກເດີພີ່ນ້ອງເອີຍ ເພິ່ນມີບໍ່ນ້ຳສ່ວນໂຕເພິ່ນວ່າ. ຮັກສາດີຄືຫຍັງນີ້. ໂຍ່ ນັ້ນກໍຊາວບ້ານເພິ່ນ ເຂົາເຈົ້າມາຕັກນ້ຳຢູ່ນີ້ນະ. ເບິດບ້ານບໍ່ນ້ອງມາກິນນ້ຳຢູ່ນີ້? ແມ່ນ ເບິດບ້ານ. ເບິດບ້ານເລີຍ. ໂອ້ ຄົນຢູ່ເມືອງນອງກໍມາກິນ. ຢູ່ເມືອງນອກກໍເອົາຢູ່ນີ້. ແມ່ນ. ໂອ້ ຄົນຢູ່ບ້ານໂລະກໍເອົາ. ໂອ້ ເຂົາມາຕັກຢູ່ພີ້. ແມ່ນ. ໂອ້ ສະແດງວ່າບໍ່ຢູ່ນີ້ຄັກອີ່ຫຼີເນາະ. ເພາະວ່ານ້ຳມັນໃສເດ້ ແລ້ວກໍນ້ຳກໍເຂົາເຫັນມັນເປັນນ້ຳເຫີບອອກບໍ່ນີ້. ອັນນີ້ພໍດີຫົດນ້ຳລົ້ນນີ້ກໍຈັກໜ້ອຍກໍມັນໄຫຼເຂົ້າພຸ້ນລະ ຈັກໜ້ອຍກໍໄດ້ໄຫຼເຂົ້າກໍກິນຢູ່ຫັ້ນນະ ມັນຈັ່ງມີວິຕາມິນເດ້. ວິຕາມິນ ໃນໂປຣຕີນ. ບໍ່ແມ່ນ ມີໂປຣຕີນ. ໂປຣຕີນ ບໍ່ແມ່ນໂປຣຕີນນີ້ ມັນຈະມີໂປຣຕີນນຳ. ໂອ້ ຕັກກິນເລີຍ. ໂອ້ ເຢັນບໍ່ນ້ອງ? ຢ້ານບໍ່ເຊື່ອເດ້ ເວົ້າຫຼາຍຢ້ານບໍ່ເຊື່ອ ຢ້ານຊຸມເຮົາບໍ່ເຊື່ອ. ລອງຊິມເບິ່ງນ້ອງ ເຢັນຢູ່ບໍ່ນ້ອງ? ນ້ອງເພິ່ນຊິມ. ເຢັນຈຽບ. ເຢັນບໍ່ນ້ອງ? ສົດຊື່ນ. ວິຖີຊີວິດແບບນີ້ກໍຄັກໄປໜ້ອຍໜຶ່ງເນາະພີ່ນ້ອງ. ນ້ຳແບບບໍ່ໄດ້ຊື້ເນາະ ຕັກແບບທຳມະຊາດເລີຍ. ນ້ຳໄຫຼແຮງອີ່ຫຼີພີ່ນ້ອງເອີຍ ນ້ຳບໍ່ອອກບໍ່ແຮງໆ. ຈັກມັນໄຫຼມາແຕ່ໃສເນາະ. ມັນຊອດມາແຕ່ໃສ ຄືໄຫຼ. ຂຸດຂຸມຂຸດຫຍັງກໍຍັງວ່າເນາະ ນ້ຳຢູ່ພື້ນ ອັນນີ້ກໍຈັກມາແຕ່ໃສນີ້ ເຕືອນໆ ນີ້ພີ່ນ້ອງ. ງົງຢູ່ນຳ ບຶຍໆໆຢູ່. ອອກແຕ່ເຫີບ. ເປັນໃດ ຊິມນ້ຳບໍ່? ໄປກິນນ້ຳບໍ່? ແຊບບໍ່ນ້ອງ? ແຊບ. ປ້ອນໃຫ້ແດ່. ແຊບກວ່ານ້ຳກໍເປັນນ້ອງເລີຍ. ປ້ອນໃຫ້ໄດ້ບໍ່? ເອີ ແຊບກວ່ານ້ຳອີກ. ຄັນແຊບກວ່ານ້ຳນີ້ແມ່ນນ້ອງເພິ່ນວ່າ. ແຊບກວ່ານ້ຳແມ່ນນ້ອງໝຶກ. ແລ້ວບໍ່ນ້ອງໝຶກ? ເບິ່ງ ເຮົາຊິຊີມ ໃຫ້ນ້ອງໝຶກເພິ່ນປ້ອນແມ່ ກິນນ້ຳ ວິທີກິນນ້ຳແບບໃດ? ນ້ຳຊິຫວານ. ແບບປ້ອນແບບວ່າວິທີກິນແບບໃດແບບໃດຫັ້ນນະ. ແມ່ໂຕສັ່ນຢ້ານນ້ຳຫົກ. ອໍ ນັ້ນອີກພີ່ນ້ອງ. ໃຫ້ໃສ່ຕົວນໍນຳເດີ ທາງຫຼັງໜຶ່ງ ໃສ່ທາງອື່ນນະ ຢ່າໄປລືມເອົາຕົວນໍທາງຫຼັງເດ້. ຕອນນີ້ກໍຖືວ່າຕັກນ້ຳກໍເຕັມຕຸກໄປແລ້ວ. ໂອ້ ພໍ່ໃຫຍ່ເພິ່ນມາຕັກນ້ຳບັດນີ້ ບັດຊວນເດີຈ້ວຍ. ເຈົ້າ ເຈົ້າ ບັດຊວນ. ຕັກນ້ຳບໍ່? ບໍ່ຈ້ວຍ. ບໍ່ ຊິກິນຊື່ໆ. ໂອ້ ຊິກິນຊື່ໆ. ເອົານະ ໃຫ້ລາວ ລາວຊິກິນນ້ຳ. ໂອ້ ເຂົາເຈົ້າມາແຕ່ຮົ້ວແຕ່ສວນກໍມາກິນນ້ຳພີ່ນ້ອງ. ມາຈະແບບເພິ່ນຫິວນ້ຳແລ້ວກໍແວ່ກິນນ້ຳເນາະພີ່ນ້ອງ ເພາະວ່າມັນຢູ່ໃກ້ແຄມທາງເນາະພີ່ນ້ອງ. ຈັກຕຸກນະ. ຊິເມືອບ້ານບໍ່? ອໍ ໂອ້ ແມ່ນຫຍັງນີ້ ຈ້ວຍ ຢາບໍ່? ຢາສູບ. ເອີ ໂອ້ ຄັກຄືກັນເນາະ. ກອກ ກອກໃຫຍ່ ມື້ໜຶ່ງຈະສູບນະແນ່ນີ້ ແນ່ກະບັງນີ້ ມື້ໜຶ່ງກໍໄດ້ແລ້ວ ສາມກອກ ສາມກອກ ເນາະ. ໂອ້ ຫ້ຳໃສ່ແລ້ວກະ ຫ້ຳເນາະ ກິນເນາະ ຄັກໆ ໂອ້ ຫ້ຳ. ແລ້ວລະພີ່ນ້ອງເອີຍ ເພິ່ນຕັກນ້ຳ ນ້ອງໆ ເພິ່ນແລ້ວລະຕັກນ້ຳ ແລ້ວຕັກນ້ຳກະເຕັມຕ້ອງ. ແລ້ວລະບໍ່ນ້ອງເມິງ? ແລ້ວ ແລ້ວລະບໍ່? ຊິຫາບບໍ່ບັດນີ້? ແລ້ວແລ້ວ ຊຸມໝາຍຄືບໍ່ທັນແລ້ວແທ້. ນ້ອງເພິ່ນວ່າຊິຫາບນ້ຳເນາະພີ່ນ້ອງ. ໄປຫາບຍ່າງບາດນີ້ ກຽມກັບເລີຍພີ່ນ້ອງເອີຍ. ນະ ນ້ອງເພິ່ນວ່າຊິກັບເນາະ ໃຫ້ນ້ອງສາວດີໃສ່ ໄດ້ 20 ປາຫຼາຍເລີຍເນາະ ເພື່ອຊິຮອດເຮືອນກໍແຮງ. ໄອ້ນ້ອງ ນ້ອງເບິ່ງ ອ້າໂທ້ ພີ່ນ້ອງເອີຍ. ຈັນໄກ່ຊິຫາບນ້ຳຊ່ວຍນ້ອງລະບໍ່ຈັກ. ເພື່ອຊິຮອດເຮືອນ. ນ້ອງສາວດີເພິ່ນກຳລັງຊິເອົານ້ຳໃສ່ຖົງ. ຕັກຮຽບຮ້ອຍແລ້ວພີ່ນ້ອງ ນີ້ກຽມຊິກັບ. ໂອ້ ຄົນຫຼາຍເລີຍພີ່ນ້ອງ ເຂົາເຈົ້າມາຕັກນ້ຳເນາະ ຫຼາຍໆ. ສຸດຍອດ ຄວາມແຊບບໍ່ນ້ຳ. ຊິກັບແລ້ວບໍ່ນ້ອງ? ແມ່ນ. ນ້ອງສາວເພິ່ນທັງງາມທັງ ຮ້ອນ ຕະຫຼົກດີເນາະພີ່ນ້ອງ. ຮ້ອນມາກ. ຮ້ອນບໍ່? ໃສ່ ໃສ່ນ້ຳເອົາເມືອນະພີ່ນ້ອງ. ໄປແລ້ວ ໄປຢາ ໄປຢາກັບເມືອແລ້ວບໍ່? ໂອ້ ເພິ່ນເມືອແລ້ວເພິ່ນ. ວ່າໜັກອີ່ຫຼີເນາະ ເພື່ອຊິຮອດບ້ານນີ້ ເກຍ 30 ໂລ ເກຍຊຸມາຍກໍຍັງໄດ້ດອກ ຄັນແນວນີ້. ເອົາບໍ່ ຜູ້ຊ່ວຍ ຫາບຊ່ວຍນີ້? ເອົາ ຈັ່ງໃດອ້າຍຊິຫາບຊ່ວຍເດີ ໄດ້ບໍ່? ໄດ້. ອ້າຍຊິຫາບຊ່ວຍ. ໂອ້ ຂອງນ້ອງສາວດີພຸ້ນ ຄວາມຮັກຄາຄໍບໍ່? ໜັກ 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 ໜັກ. ໄປ ຈັ່ງປ່ຽນກັນຫາບເນາະ ເນາະ ເນາະ ຊະເບິ່ງເນາະ. ແລ້ວຊຸມນ້ອງເມື່ອຍ ຊຸມອ້າຍຊິເກຍຕື່ມ ເກຍທັງນ້ຳ ເກຍທັງຊຸມນ້ອງ. ທັງນ້ຳທັງຄົນຂຶ້ນຫຼັງໃຫ້ກໍໄດ້. ໄດ້ ໄດ້ບໍ່? ຂຶ້ນຫຼັງ ໄຫວບໍ່ວ່າຜູ້ໄທເກຍສອງຄົນ? ໄຫວຢູ່ດອກ ນ້ອງເພິ່ນວ່າໄຫວຢູ່ເດ້. ນ້ອງເພິ່ນວ່າກຳລັງຊິກັບນະພີ່ນ້ອງເນາະ. ຕຸກໜຶ່ງ ຕຸກໜຶ່ງລິດປາຍ ລິດປາຍ. ໄຫວບໍ່? ອ້າຍເອີຍ ມາຊ່ອຍນ້ອງແດ່ ມາຊ່ອຍນ້ອງແດ່ ເອົານ້ຳໃສ່ນ້ອງໃຫ້ແດ່. ໄດ້ບໍ່? ເອົາ ໜັກແຮງພີ່ນ້ອງເອີຍ. ດຽວຈັກໜ້ອຍຊິປ່ຽນກັນຫາບນະພີ່ນ້ອງເນາະ. ປ່ຽນໃຫ້ນ້ອງຫາບກ່ອນ ແລ້ວກະຈັກໜ້ອຍຈັ່ງທີມງານຊິຫາບເນາະ. ທຳໄມເຖິງເປັນແບບນີ້? ເປັນແບບໃດນ້ອງ? ທຳໄມຕ້ອງແບກກະຕຸກ? ຕ້ອງແບກຢ່າງນີ້ບໍ່? ໄປໃສ? ທາງໄກເດ້ພີ່ນ້ອງ. ໂອ້ ນ້ອງເພິ່ນຫາບນ້ຳຊິເມືອ ໂອ້ ແບບນີ້ທຸກມື້ພີ່ນ້ອງ ຖືວ່າໜັກເຕີບ. ຕອນນີ້ເພິ່ນກຳລັງຊິເດີນທາງກັບນະພີ່ນ້ອງເນາະ. ເອົາ ຊິພໍສ່ຳນີ້ຫຼືຊິໄປຕໍ່? ນຳເລີຍ. ໂອ້ ໜັກ ໜັກ. ຕອນນີ້ນ້ອງເພິ່ນກະກຳລັງຍ່າງມາຮອດບ້ານຂອງນ້ອງແລ້ວພີ່ນ້ອງ. ນ້ອງເພິ່ນຊິເອົານ້ຳ ເມື່ອຍເນາະ ເມື່ອຍບໍ່? ແມ່ນ. ເມື່ອຍແຮງ. ນ້ອງເພິ່ນຍ່າງຂຶ້ນເຮືອນແລ້ວພີ່ນ້ອງ ເອົານ້ຳຂຶ້ນເຮືອນແລ້ວພີ່ນ້ອງ. ຖືວ່າສຳເລັດການຕັກນ້ຳພີ່ນ້ອງເອີຍ ຮອດເຮືອນຮອດຊານເພິ່ນ. ສອງຕຸກຄືວ່າ. ໂອ້ ນ້ອງແບບຕັກແລ້ວກະມາໄວ້ແບບນີ້ເລີຍ ບໍ່ໄດ້ແຊ່ຕູ້ບໍ່ນ້ອງ? ແມ່ນ. ໂອ້ ແບບກິນທຳມະຊາດເລີຍນ້ອງເນາະ. ໂດຍ. ພີ່ນ້ອງ ການຕັກນ້ຳກະຮອດເຮືອນຮອດຊານແລ້ວເນາະພີ່ນ້ອງເນາະ. ບ່າວໄທກະຊິໄດ້ປິດຄລິບໄວ້ເລີຍເນາະພີ່ນ້ອງເນາະ ເພາະວ່ານ້ອງກະຕັກນ້ຳຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຝາກ FC ກົດໄລກົດແຊ ກົດຕິດຕາມທາງຊ່ອງຢູທູບ ບ່າວຜູ້ໄທເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ. ບາຍບາຍພີ່ນ້ອງ.